ບາຍດີຕອນເຊົ້າ. ວັນນີ້ເຮົາກໍພາມາເລາະຕະຫຼາດໂນນຂອບເນາະ, ຕະຫຼາດໃຫຍ່ໂນນຂອບ ມາເບິ່ງລາຄາສິນຄ້າ ລາຄາຜັກ ລາຄາຊີ້ນ ວ່າຈະຂຶ້ນຈະລົງພຽງໃດ. ໃນສິນຄ້າພວກນີ້ແມ່ນສິນຄ້ານຳເຂົ້າຈາກຕ່າງປະເທດເນາະ, ເຮົາເຮັດເອງບໍ່ເປັນເນາະ ແປ້ງນົວ ແປ້ງນົວ. ນ້ອຍເອີຍ ນ້ອຍ. ເຮົາຊິອອກເນາະ ຂໍໃຫ້ທ່ານຊົມບັນຍາຍລົງ 7331 ເນາະ ກະລຸນາບັນຍາຍລົງດ່ວນເນາະ 7331. ຂໍປະຊາສຳພັນ ຂໍປະຊາສຳພັນອີກຄັ້ງໜຶ່ງເນາະ ຕາມເຮົານຳໄວ້ ແກ້ວເນາະ ເທບມະຫາໂລກເຈົ້າແລະ ຢູ່ຮັກທີ່ໂຕເນາະ. ຕົວງາມກໍມີ 20,000. ໂອ້ ຊື້ຫຼາຍມື້ນີ້ ຍັງບໍ່ທັນເບິດ ຍັງຊິໄປເອົາອີກ. ປະເພດສິນຄ້າຢູ່ບ້ານເຮົານີ້ນີ້ ຖາມວ່າແພງບໍ່? ມັນເປັນແພງເປັນບາງໝວດໝູ່ສິນຄ້າເດີເຈົ້າທ່ານຜູ້ຊົມ. ສິນຄ້າເປັນປະເພດພວກບັກຕອກບັກແຕງ ພວກອັນນີ້ນີ້ ເປັນຜັກນີ້ກະໂລໜຶ່ງ 15,000 ອັນນີ້ນະເນາະ ກະຍັງບໍ່ທັນເຖິງຂັ້ນວ່າແພງ. ບັກເຜັດນີ້ເຮົາເລືອກໄດ້ຕາມໃຈ ມັກຊິເອົາເທົ່າໃດ ລາຄາເທົ່າໃດ ມີເຄິ່ງໂລ 10 ກໍພໍກິນໄດ້ຢູ່ ແຕ່ມັນເປັດໄກ່ຕົວນີ້ແຫຼະ ມັນຢາກແພງນະ ປະເພດພວກຊີ້ນເນາະ ປະເພດຊີ້ນ ປະເພດໄຂ່ນີ້ຂຶ້ນນະ ໄກ່ນີ້ກະໂລໜຶ່ງເກືອບແສນແລ້ວເດ້ເນາະ ໂລໜຶ່ງເກືອບແສນ ແລ້ວແຕ່ວ່າເຮົາຊິມັກລຸ້ນແບບໃດ ມັກລຸ້ນກິນແຊບສ່ຳໃດເນາະ. ແລ້ວມັກລຸ້ນນັ້ນນະ ລາຄາຖືກກໍມີ. ຕົວນີ້ມັນເປັນສາມສາຍພັນ ກະລາຄາສູງແດ່ໜ້ອຍໜຶ່ງ. ຄັນເປັນໄກ່ລາດສົດໆແທ້ນີ້ ຫາກິນຍາກຢູ່ຕະຫຼາດນີ້ນະເນາະ ປະມານນັ້ນເຈົ້າ. ຕະຫຼາດນີ້ໃຫຍ່ເຈົ້າ ຕະຫຼາດໂນນຄໍ້ ຕະຫຼາດໃຫຍ່. ບ່ອນຈອດລົດນີ້ກໍມີຫຼາຍບ່ອນ ຫຼາຍຈຸດຫຼາຍບ່ອນ ແຕ່ວ່າຄ່າເຊີວິດເນາະ ບ່ອນຈອດລົດ ຄ່າບໍລິການກະຄັນໜຶ່ງ 5,000 ກີບ ລົດໃຫຍ່ນະ. ສ່ວນລົດຈັກແທ້ບໍ່ຮູ້ເນາະວ່າເທົ່າໃດ ຍັງບໍ່ໄດ້ຖາມ. ມື້ນີ້ທີ່ເຮົາອອກຕະຫຼາດ ນີ້ຄືເມນູທີ່ເຮົາຈະກິນ ຄືຈຸ່ມເພຍ. ມາເດີທ່ານຜູ້ຊົມ ຈຸ່ມເພຍແບບດັ້ງເດີມເນາະ ນ້ຳບໍ່ຫຼາຍ ໃສ່ສູດແບບບ້ານໆເຮົາ ຫົວສີໄຄ ໃບຂີ້ຫູດ ມີແຕ່ຫອມອັນນັ້ນຊື່ໆເນາະ ຫອມບົ່ວ ຫອມປ້ອມ ນີ້ ຊີ້ນສາມຊັ້ນ ມີຕັບ ມີຫຍັງ. ໂດຍລວມແລ້ວສິນຄ້າບ້ານເຮົາກະແພງຫັ້ນນະເຈົ້າ ແພງເປັນບາງໝວດໝູ່ເນາະ ປະເພດຊີ້ນ ປະເພດໄກ່ແພງ ຜັກນີ້ກະຍັງພໍກິນໄດ້ຢູ່ ແຕ່ວ່າກະແພງຂຶ້ນກວ່າເກົ່າຕື່ມ. ນີ້ຄືຈຸ່ມເພຍທີ່ເຮົາເຮັດກິນມື້ນີ້ ມາເດີເຈົ້າ. ກິນກະມີແຕ່ກັບຄອບຄົວນີ້ແຫຼະ ຄອບຄົວ ມາ ມາ.